ທີ່ໂຮງຮຽນປາດຖະໜາ ໄດ້ຈັດພິທີສະເຫຼີມສະຫຼອງວັນຄູແຫ່ງຊາດຄົບຮອບ 31 ປີ ຢ່າງອົບອຸ່ນ ແລະ ເຕັມໄປດ້ວຍບັນຍາກາດແຫ່ງຄວາມເບີກບານມ່ວນຊື່ນ ແລະ ຄວາມຊາບຊຶ້ງໃຈຂອງຄູ ແລະ ນັກຮຽນ. ພິທີຈັດຂຶ້ນໃນວັນທີ 6 ຕຸລາຜ່ານມາ ໂດຍການເຂົ້າຮ່ວມຂອງທ່ານ ບຸນຕີ ສິດທິນວນທອງ ປະທານໂຮງຮຽນປາດຖະໜາ, ມີຜູ້ອຳນວຍການໂຮງຮຽນ ພ້ອມດ້ວຍຄູອາຈານ, ນັກຮຽນ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ບຸນຕີ ສິດທິນວນທອງ ໄດ້ຍົກໃຫ້ເຫັນປະຫວັດວັນຄູແຫ່ງຊາດ 7 ຕຸລາວ່າ ປີ 1905 ທົ່ວປະເທດມີໂຮງຮຽນພຽງແຕ່ສອງແຫ່ງຄື ຫຼວງພະບາງ ແລະ ວຽງຈັນ. ຄົນລາວໄດ້ເຂົ້າຮຽນແມ່ນມີໜ້ອຍເຕັມທີ. ໃນຈຳນວນດັ່ງກ່າວມີຄົນລາວຊື່ທ້າວຄຳ ໄດ້ຮຽນຈົບຫ້ອງທີ 1 ປ.6 ປີ 1907. ທ້າວຄຳໄດ້ເຂົ້າຮ່ວມການອົບຮົມ ເຊິ່ງຖືວ່າເປັນຄັ້ງທຳອິດໃນປະຫວັດສາດຂອງຊາດລາວ ທີ່ໄດ້ມີການຈັດອົບຮົມຄູ. ພາຍຫຼັງອົບຮົມສຳເລັດມາເຖິງວັນທີ 7 ຕຸລາ 1907 ທ້າວຄຳເລີ່ມເປັນຄູສອນ ຍ້ອນພວກລ່າເມືອງຂຶ້ນແບບເກົ່າ ເຫັນອິດທິພົນຂອງພະສົງໃນວຽກງານການສຶກສາ. ພວກເຂົາຈຶ່ງໄດ້ຫັນນະໂຍບາຍເພື່ອຜັນຂະຫຍາຍໂຮງຮຽນໃຫ້ກວ້າງກວ່າເກົ່າ ດ້ວຍຮູບການເປີດໂຮງຮຽນສ້າງຄູສົງຂຶ້ນໃນປີ 1907 ທີ່ວັດຈັນ ເຊິ່ງປະກອບມີພະສົງ 50 ກວ່າອົງໄດ້ເຂົ້າຮຽນ. ທ້າວຄຳກໍເປັນຄູສອນຢູ່ໂຮງຮຽນສ້າງຄູສົງແຫ່ງນັ້ນ ຍ້ອນຈິດໃຈຮັກຊາດ. ນາຍຄູຄຳໃນເວລາທີ່ສອນຢູ່ໂຮງຮຽນ, ນາຍຄູຄຳໄດ້ເອົາໃຈໃສ່ສຶກສາໃຫ້ພະສົງທີ່ຈະໄປເປັນຄູ ໃຫ້ມີຄວາມຮັກຊາດລາວ, ບໍ່ໃຫ້ສັນຊາດລາວເສື່ອມເສຍ, ຍ້ອນພະສົງໄດ້ຮັບການຝຶກອົບຮົມສຶກສາຢູ່ທີ່ໂຮງຮຽນຄືເຊັ່ນນັ້ນ. ພາຍຫຼັງທີ່ພວກເພິ່ນຮຽນຈົບການອົບຮົມແລ້ວ, ກໍມີພະສົງຫຼາຍອົງບໍ່ໄດ້ໄປເປັນຄູ ເພື່ອຮັບໃຊ້ນະໂຍບາຍການສຶກສາພວກລ່າເມືອງຂຶ້ນແບບເກົ່າ. ປີ 1949 ຄູຄຳໄດ້ເຈັບປ່ວຍ ແລະ ໄດ້ເສຍຊີວິດຍ້ອນພະຍາດຂອງເພິ່ນເອງຢູ່ທີ່ສີທາລາມ ປະເທດໄທ. ດັ່ງນັ້ນ, ເພື່ອເປັນການສຳນຶກເຖິງຄຸນງາມຄວາມດີຂອງຄູໃນສັງຄົມ ໄດ້ກາຍມາເປັນພຶດຕິກຳຕົວຈິງ, ຈຶ່ງເຫັນຄວາມຈຳເປັນຕ້ອງກຳນົດໃຫ້ມີວັນຄູແຫ່ງຊາດຂຶ້ນ ໂດຍຖືເອົາວັນຮັບລາຊະການຂອງນາຍຄູຄຳ ທີ່ແມ່ນຄູທີ່ມີສັນຊາດລາວຄົນທຳອິດ ໃນວັນທີ 7 ຕຸລາ ເປັນວັນຄູແຫ່ງຊາດ. ໃນພິທີຍັງໄດ້ຮັບຊົມການສະແດງສິລະປະວັນນະຄະດີຂອງນັກຮຽນ ແລະ ໄດ້ມອບໃບຍ້ອງຍໍໃຫ້ບັນດາຄູອາຈານທີ່ປະກອບສ່ວນສິດສອນດີເດັ່ນຕື່ມອີກ.